ມື້ນີ້ອາກາດດີພີ່ນ້ອງ ຊິພາຍ່າງໄປເບິ່ງຫອມ. ໂອ້ ຕ້ອງໄດ້ຫົດມັນເດ້ເນຍ ຫອມກຳລັງຂຶ້ນພີ່ນ້ອງ. ນີ້ ຫອມເມຍຂ້ອຍຫວ່ານ. ໂອ້ໂທ້ ຜັກຊີ ກຳລັງຂຶ້ນ ຂຶ້ນຫຼາຍຂະໜາດເລີຍ. ປາດໂທ້ ຫອມເມຍຂ້ອຍປູກ ຫອມປ້ອມ ຜັກຊີຂຶ້ນເຕັມເລີຍບາດນະ. ຮ້ອງກໍຮ້ອງຫິວເຂົ້າ. ປາດໂທ້ ເປັນຫຍຸ້ມເປັນຫຍຸ້ມເລີຍ. ລາວຫວ່ານອີ່ຫຍັງລົງນໍນີ້ເນາະ. ຂຶ້ນນະ ເປັນຫຍຸ້ມເປັນຫຍຸ້ມຢູ່ເລີຍບາດນີ້. ປາດ ສຸດຍອດເລີຍ. ໂອ້ ລາວປູກຢູ່ນີ້ພີ່ນ້ອງເອີຍ ເຕັມເລີຍ. ດອກແຂ້ວສິງໂຕກະເລີ່ມຈະບານແລ້ວນະ. ອັນດອກອັນນີ້ບານພີ່ນ້ອງເນາະ ໂນ່ນ ດອກອັນແຂ້ວສິງໂຕນີ້ໃນບານນີ້ ໝາຍເຖິງວ່າປາແຄບປີ້ມັນກິນ ຫຼືວ່າປາຂາວມັນຂຶ້ນນະພີ່ນ້ອງ. ນີ້ ປາແຄບປີ້ເລີ່ມກິນແລ້ວນີ້ ຮ້ອນໆຈັ່ງຊີ້ນະ. ສະໄໝເມື່ອກ່ອນນີ້ ໂອ້ຍ ຊ່ຳນີ້ ຄັນແດດອອກຈັ່ງຊີ້ນີ້ ເລີກງານມາ 2 ໂມງເຄິ່ງ ອອກໄປຮອດພຸ້ນ 4 ໂມງ ຕຶກປາແຄບປີ້ພີ່ນ້ອງ. ດຽວນີ້ບໍ່ໄຫວລະ ເລີກງານມາກໍຄ່ຳລະ ເລີກງານກໍຄ່ຳລະ ກໍບໍ່ໄດ້ໄປ. ໂອ້ ຫາເບິ່ງດອກສິງໂຕພີ່ນ້ອງ. ແລ້ວກໍມາເບິ່ງຜັກນະ. ໂອ້ ໄອ້ກະຮອກ ເອົາມາຂຸດ ຈັກລາວປູກຫຍັງໃນເມຍຂ້ອຍນະ ເຕັມເລີຍພີ່ນ້ອງ. ຊິພາໄປຍ່າງ ຊິພາໄປເບິ່ງຫອມບົວເລີຍພີ່ນ້ອງ. ຫອມບົວເລີຍຂ້ອຍຂຶ້ນ ງາມງາມ. ໂອ້ຍ ອັນນີ້ຫອມລາບນະ ເຫັນບໍ່? ຫອມໃສ່ລາບນະ ຂຶ້ນເຕັມ. ອັນນີ້ຂ້ອຍບໍ່ໄດ້ປູກເດ້ ຕອນນັ້ນເມື່ອ 3 ປີແລ້ວນີ້ ຂ້ອຍລະໄປຢືມອັນແນວ ອັນຂຸດຂີ້ດິນຂອງນ້ອງມາ. ອັນນີ້ມາຈາກບ້ານ ມັນຕິດມານຳອັນເຄື່ອງຈັກບົດຂີ້ດິນ. ມັນມາລົງນີ້ ຂຶ້ນເຕັມເບິດເລີຍພີ່ນ້ອງ. ພຸ້ນນະ ອໍ ໂຕບໍ່ໄດ້ເຕັມເບິດເລີຍ ມາຈາກເຮືອນແມ່ເດ້ນີ້ນະ. ຜັກບົວຂ້ອຍກຳລັງຂຶ້ນພີ່ນ້ອງນະ ງາມເລີຍຕອນນີ້. ພຸ້ນນະພີ່ນ້ອງ ຜັກບົວເດ້ນີ້ ງາມເລີຍຕອນນີ້. ຜັກບົວກຳລັງຂຶ້ນງາມ ແຕ່ບໍ່ໄດ້ຊື້ເພິ່ນກິນແລ້ວບາດນີ້ນະພີ່ນ້ອງເອີຍ. ມາຕັດເອົາໂລດລະ. ໂອ້ ມາຕັດເອົາແລ້ວວ່າຊັ້ນ. ມີຫຍັງອັນນີ້? ບໍ່ແມ່ນເມຍຂ້ອຍຂຸດໃຫ້ຄົນວະເນຍ? ປ້າ ເມຍຂ້ອຍກົນໃຫ້ຄົນເດ້ນີ້ນະ ກົນຜັກບົວໃຫ້ຄົນ. ທຳມະດາຜັກບົວມັນຂຶ້ນມາຮອດພີ້ນະ. ດ່າຢາ ເມຍຂ້ອຍຂຸດຜັກບົວໃຫ້ຄົນອັນນີ້ນະ. ນີ້ ວ້າຍ ງາມນີ້ພີ່ນ້ອງເອີຍ ອອນຊອນນະ. ຂອງທີ່ມີລະບໍ່ໄດ້ຊື້ເພິ່ນລະ. ນັ້ນນີ້ ຕິດໂຕພີ່ນ້ອງເອີຍ ເບິ່ງນີ້ ຜັກຊີເມຍຂ້ອຍອອກເດ້. ປາດ ຕິດໂຕ ມັນຮ້ອນນະມື້ນີ້ນະ ຮ້ອນແທ້ຮ້ອນວ່ານະ. ໂອ້ຍ ຈັກເປັນຫຍັງກໍເປັນຫຍັງເນາະ ລາວປູກລາວຫວ່ານລົງນີ້ນະ ເຫັນເລີຍ. ອາກາດຮ້ອນມື້ນີ້ພີ່ນ້ອງ ອາກາດຮ້ອນ. ດຽວພາຍ່າງເລາະຫຼັງບ້ານກ່ອນ ຍັງບໍ່ທັນໄດ້ປູກຫຍັງເທື່ອພີ່ນ້ອງເອີຍ ດິນກໍບໍ່ທັນໄດ້ໄປຊື້. ຈັກລາວຫວ່ານອີ່ຫຍັງລົງນີ້ນະ ຈັກລາວຫວ່ານອີ່ຫຍັງລົງ ຂ້ອຍກໍບໍ່ຮູ້ຄືກັນ. ອອກຫຼາຍຢູ່ ວ່າຊິປູກບັກແຕງບັກຖົ່ວນະ ຊັ້ນນີ້ ກະຮອກກະ ມັນຂ້ອຍຝັງລົງນີ້ ເຮົາບໍ່ຂຶ້ນຊ້ຳ. ມັນລົງ ຜັກບົວຂ້ອຍພີ່ນ້ອງ ກຳລັງຂຶ້ນນະ ຜັກບົວກຳລັງຂຶ້ນ. ບໍ່ໄດ້ຊື້ເຂົາແລ້ວ ຜັກບົວໃນຕະຫຼາດນະ ຜັກບົວຕົວເອງກຳລັງຂຶ້ນມາງາມເລີຍ. ຫອມຄືກັນແທ້ເນາະ. ເບິ່ງເດ້ ຊິພາເບິ່ງຫອມ ຫອມສະລະແໜ່. ຕ່ວ່າແນວທ້າຍສວນລາວໂລດ ມັນມີຜັກສັກອັນນີ້ນະ ຕິດມານຳນີ້ ມາໂລດ ມາຫຼົ່ນ ມາຂາດ ມາ ສ່ຳກັບມາປູກໄວ້ເລີຍພີ່ນ້ອງ. ຊິກິນປານໃດພີ່ນ້ອງເອີຍ. ຫາເບິ່ງຫອມເນາະ ຫອມບົວເລີຍ ຂ້ອຍກຳລັງຂຶ້ນງາມນີ້ ສວຍງາມເລີຍລະພີ່ນ້ອງເອີຍ. ຊິພາເບິ່ງຜັກກາດພີ່ນ້ອງ. ເມຍຂ້ອຍຫວ່ານດອກຜັກກາດ ໃນຜັກກາດນີ້ນະ ເຈົ້າ ຕົວມັນຂຶ້ນ ຂຶ້ນຈົນແຍ່ກັນພີ່ນ້ອງ. ອັນນີ້ແມ່ນຫອມລາບ ຫອມລາບຂ້ອຍກຳລັງຂຶ້ນນີ້. ເຂົາປູກຜັກບົວພ້ອມໄດ໋ຢູ່ນີ້. ຫອມລາບ ຫອມລາບເພິ່ນແລ້ວນະ. ຈັກລາວປູກອີ່ຫຍັງ ລາວປູກເຕັມເລີຍນະ ຫອມລາບ ຫອມເນາະ. ກຳລັງທາງຂຶ້ນ ທາງຂຶ້ນນະ. ອັນນີ້ບໍ່ແມ່ນເດ້ ອັນນີ້ຕົ້ນດອກໄມ້ ອັນຫຍັງກໍເອີ້ນ ດອກຟັນສິງໂຕເດ້ ອັນນີ້ນະ. ຂຶ້ນພີ່ນ້ອງ ຕິໂທ ເອົາພີ່ນ້ອງເອີຍ. ອັນນີ້ຜັກບົວເດ້ເດີ ຜັກບົວມີເມັດ ມີໃນ ມີເມັດນະພີ່ນ້ອງ. ຜັກບົວມັນເປັນເມັດເດ້ ເອົາເມັດມັນມາປູກນີ້ ມາແມ່ນເບິດນີ້ ຜັກບົວ. ນີ້ຫອມຂຶ້ນ ຕິໂທ ພີ່ນ້ອງເອີຍ ຊິກິນສ່ຳໃດ. ແຕ່ວ່າຕະຫຼາດບໍ່ໄດ້ຍົກໄປແລ້ວນະ ຕອນນີ້ນະ ຂຶ້ນເຕັມເລີຍ. ພີ່ນ້ອງ ໜານໝາກແຕງຂ້ອຍນະ ຂ້ອຍເອົາໄມ້ມາລົງ ແລ້ວຊິໄປຊື້ຂີ້ດິນມາເທໃສ່ພີ່ນ້ອງ. ເພາະວ່າດິນນີ້ມັນບໍ່ງາມນະ. ເພິ່ນຊິເອົາໄມ້ນີ້ມາໃສ່ນະ ຊິໄປຊື້ຂີ້ດິນ ຊື້ຂີ້ດິນມາແລ້ວກະເອົາມາປູກໝາກແຕງພີ່ນ້ອງ. ເບິ່ງວ່າມັນຊິເປັນໄປໄດ້ບໍ່ນະ. ຂ້ອຍຊິປູກໝາກແຕງໃສ່ນີ້ປີນີ້ນະ ປູກໝາກແຕງໃສ່ເປັນແບບນີ້ເອົາ ມັນຈັ່ງຊິງາມນະ. ປູກໃສ່ນີ້ເນາະ ມັນບໍ່ງາມພີ່ນ້ອງ ໃສ່ຂີ້ດິນແບບນີ້ບໍ່ງາມ. ໃສ່ນີ້ລະ ປູກເອົາເດີ ວ່າຂ້ອຍຊິປູກໝາກແຕງ ໄດ້ກິນໝາກນຳເພິ່ນບໍ່ນະ. ຕາມເບິ່ງ ມື້ນີ້ອາກາດດີຫຼາຍພີ່ນ້ອງ ອາກາດນີ້ ໂອ້ຍ ຮ້ອນເປັນຮ້ອນ. ເລີກງານມາແຫຼະ 4 ໂມງເຄິ່ງ ຍ່າງອອກຈາກໂຮງງານເນາະ ອາກາດນີ້ ປານຊັມເມີພີ່ນ້ອງ ແຕ່ວ່າໄວ້ໃຈບໍ່ໄດ້ເດ້ ຮ້ອນມື້ນີ້ ມື້ອື່ນຫິມະລົງກໍມີນະ.